ໜ້ອຍພະຈັນ ຕ້ອງທ່ຽວໄປໃນອາກາດ ຜູ້ສະຫຼາດຈັດຮັດຫານ ຜູ້ອ່ານຄິດໃນຊີວິດປະຈຳວັນ ອັນເຮົາຢູ່ ຄິດໄປສູ່ຄວາມຈະເລີນ ເໝືອນຊາດອື່ນ ຕ້ອງຕື່ນໂຕລຸກນຳ ໂຫແລ່ນ ລຸກນຳໂຫເນເສັ້ນຕາງສູ່ການງານ ສ່ວນລວມເຮົາຕັ້ງໃຈເອົາ ເຮົາຢ່າປ່ອຍວັນເວລາ ມີລາຄາສຳຄັນທີ່ສຸດ ເຮົາຖືກຫັນບ້ານເມືອງເຮົາທີ່ໝົ່ນເສົ້າໝອງໄປ ເຮົາຢູ່ໃນບ້ານເມືອງໄທ ບໍ່ສ້າງຄວາມມີປະໂຫຍດ ໂທດມັນຫຼາຍ ຈັກຈິບຫາຍຕໍ່ພາສາຕະກຸນເຊື້ອຊາດ ຊາວເມືອງແລ້ວ ພະມະວິຫານເປັນສັບກຳປາລີໃນພຸດທະສາສະໜາອ່ານວ່າ ພົມມະວິຫານແປວ່າທຳເປັນເຄື່ອງຢູ່ຂອງຜູ້ໃຫຍ່ ໝາຍເຖິງຄຸນນະທຳສີ່ປະການ ເຊິ່ງຄົນທີ່ເປັນຜູ້ຫຼັກຜູ້ໃຫຍ່ຈັກຕ້ອງມີໄວ້ໃນຕົນ ຈຶ່ງຈັກເປັນທີ່ເຄົາລົບນັບຖືຂອງຜູ້ນ້ອຍ ແລະ ຈັກບໍ່ເສຍຄວາມເປັນຜູ້ໃຫຍ່. ພົມມະວິຫານສີ່ນັ້ນກໍຄື ໜຶ່ງ ເມດຕາ ຄວາມກະລຸນາ ຄວາມຮັກແພງຜູ້ນ້ອຍ. ສອງ ກະລຸນາ ຄວາມເອັນດູເມື່ອເຂົາຕົກຕ່ຳ. ສາມ ມຸທິຕາ ຄວາມດີໃຈເມື່ອຜູ້ນ້ອຍໄດ້ດີ. ສີ່ ອຸເບກຂາ ການວາງໂຕເປັນກາງ ໃນເວລາເມື່ອຕ້ອງຮັກສາຄວາມຍຸຕິທຳ. ຜູ້ທີ່ຂາດເມດຕາເປັນຮາກເຫງົ້າຂອງຈິດໃຈ ມັກຈັກເປັນຄົນໃຈຮ້າຍ ມີໂທສະ ຂາດສະຕິ ໃຊ້ກຳລັງເຂົາຕັດສິນຫຼາຍກວ່າໃຊ້ປັນຍາຕັດສິນ. ຖ້າເປັນຜູ້ນຳແບບຢ່າງນີ້ ບໍ່ອາດຈັກອົດຂຳໄດ້ເຫິງ ເພາະຜູ້ນ້ອຍຈັກກະທຳຕາມສະເພາະໃນເວລາເມື່ອຢູ່ຕໍ່ໜ້າເທົ່ານັ້ນ, ແຕ່ເມື່ອລັບຫຼັງ ເຂົາກໍຈັກຕ້ອງຕິຕຽນ ແລະ ນິນທາ. ຜູ້ທີ່ຂາດກະລຸນາເປັນຮາກເຫງົ້າຂອງຈິດໃຈ ມັກເປັນຄົນເຫັນແກ່ໂຕ ມັກເປັນຄົນເຫັນແກ່ໂຕ ແລະ ເງິນຂີ້ໜຽວ ໄດ້ລາບມາເກັບໄວ້ປຸ້ນຕາໂຕເອງດຽວ ໄດ້ບໍ່ຍອມແບ່ງໃຫ້ໃຜ. ຖ້າເປັນຜູ້ນຳກໍບໍ່ສາມາດຈັກຈູງຄວາມຮັກຂຶ້ນໃນໃຈຂອງຜູ້ນ້ອຍໄດ້. ຜູ້ທີ່ຂາດມຸທິຕາເປັນຮາກເຫງົ້າຂອງຈິດໃຈ ມັກເປັນຄົນໃກ້ອິດສາຂອຍເປີ້ນ ບໍ່ຍອມສົ່ງເສີມ ຊ່ວຍເຫຼືອ ຂ າມດີຂອງຜູ້ອື່ນ. ແມ່ນແຕ່ຜູ້ນ້ອຍຢູ່ໃນຄວາມປົກຄອງ ເພາະກົວຈັກດີເຫຼີ ຮູ້ຫຼັກເຫຼີ ມີແຕ່ຈັກຢາດເຕົາເມື່ອຜູ້ນ້ອຍໄດ້ດີ. ຜູ້ໃຫຍ່ຢ່າງມັນຂາດຄວາມຈະເລີນຂອງຜູ້ນ້ອຍ. ຜູ້ທີ່ຂາດອຸເບກຂາເປັນຮາກເຫງົ້າຂອງຈິດ ຈັກເປັນຄົນອ່ອນໂອນອ່ອນນ້ອມຢູ່ໄປກັບຄົນໂລບ ສວຍຮັ່ງດີ ມີອາມິດສິ່ງຂອງເຮີ້ຕົນຫຼາຍໆ ຢູ່ໄກ ໃກ້ຈຳຄົນປະເທດນີ້ ແມ່ນຈະເຢຍຜິດຜູ້ໃຫຍ່ໃນລັກຂະນະນີ້ ຈັກເຮັດບໍ່ຮູ້ຈັກເສ. ໃນເຜບເໝືອນໄມ້ຫຼັກປັກກອງຊາຍ ຈັກປົກຄອງຮັກສາໝູ່ຄະນະບໍ່ໄດ້. ແຕ່ຖ້າບໍ່ຄົບ ຍ່ອມບໍ່ຄົບພໍ່ແມ່ ກໍຈະໄດ້ຢູ່ໃນຫາມານີ້ ຫາມາໃຫ້ມີຄົບເຈແລ້ວດ້ວຍສິ່ງ ກັບຄຳວ່າ ພົມມະວິຫານສີ່ ທຳເປັນເຄື່ອງດັບຜູ້ນ້ອຍ.